ສຸກສະບາຍດີພໍ່ແມ່ພີ່ນ້ອງ, ສະບາຍດີສາວລາວ. ສະບາຍດີ. ສະບາຍດີນ້ອງຝົນ ແລະກະນ້ອງແພນະຄັບຜົມ. ມື້ນີ້ນະຄັບຜົມ ມາພົບພໍ້ກັບທ່ານຜູ້ຊົມນະຄັບຜົມ ທົ່ວປະເທດ ຫຼືວ່າທົ່ວໂລກນະຄັບຜົມ ມາອັບເດດຄວາມເຄື່ອນໄຫວນະຄັບຜົມ. FC ຖາມຫາ ຖາມຂ່າວໆນ້ອງແພຄົນງາມເຮົາເນາະ ເພິ່ນເປັນແນວໃດ ການຄົບຫາກັບຜູ້ບ່າວອຸດອນນະຄັບຜົມ ແລະກະບ່າວມຸກດາຫານ ຫຼືວ່າບ່າວໃດຕ່າງໆ FC ເພິ່ນຢາກຊາບຄວາມເຄື່ອນໄຫວ ຄວາມຄືບໜ້ານະຄັບຜົມ ວ່າເປັນແນວໃດແດ່. ດຽວເຮົາຊິມາຖາມແຕ່ລະປະເດັນແຕ່ລະຄົນນະຄັບຜົມ. ເລີ່ມຈາກອ້າຍໄໝ ເປັນແນວໃດອ້າຍໄໝ? ດຽວໃຫ້ນ້ອງຝົນຖາມເດີ. ເຮົາຊິເຂົ້າຖາມເລື່ອງທີ່ FC ເຂົາ ເພິ່ນຄອມເມັນມາຫຼາຍຄົນ ເພິ່ນຢາກຮູ້ ເພິ່ນສົງໄສ ຄວາມຄືບໜ້າເນາະ. ກະຊິຕອບຕາມຄອມເມັນເນາະ, ອັນນີ້ຊິເອົາຕາມຄອມເມັນເປັນຫຼັກທີ່ເພິ່ນຖາມມາ ແລ້ວກະຊິຖາມນ້ອງແພ ໃຫ້ນ້ອງແພຕອບໃຫ້ທ່ານຜູ້ຊົມໄດ້ຟັງເນາະ. ອັນດັບແລກກໍຄືວ່າ ມີເພິ່ນຖາມມາວ່າ ນ້ອງແພນີ້ຄຸຍຫຼາຍຄົນແທ້? ບໍ່ໄດ້ຫຼາຍ. ແບບວ່າຈາກທີ່ເຫັນຄລິບມາເນາະ ທີ່ໜຸ່ມໄທເພິ່ນມາຈີບສາວລາວ ກໍຄືວ່າ ເຫັນເດັ່ນໆແດ່ກໍ ມີຈັກຄົນທີ່ມານີ້ ວ່າທີ່ນ້ອງແພເລືອກຄຸຍ ເລືອກຈີບອະ? ເລືອກຄຸຍ ເລືອກຈີບ ຈັກຄຸຍ ມີຢູ່ສອງຄົນ. ທີ່ຄຸຍ ເດັ່ນໆແດ່ທີ່ເພິ່ນມາຄຸຍເນາະ. ເດັ່ນໆແດ່ທີ່ເພິ່ນມາຄຸຍ. ມີໃຜແດ່? ມີອ້າຍໄໝ ອ້າຍດອຍ. ອ້າຍໄໝ ສອງຄົນນີ້ ໄໝອຸດອນທານີເນາະ. ອໍ ແມ່ນ. ແລ້ວກໍດອຍ ດອຍມຸກດາຫານ. ບໍ່ ໂດຍ ແລ້ວອ້າຍແສງເດ? ອ້າຍແສງກະລາວໂທມາ ບໍ່ໂທມາເລີຍດຽວນີ້ນະ. ຢ່າໂທມາເນາະ. ສະແດງວ່າ ເລີ່ມຈາກ ສະແດງວ່າຄົນທີ່ຄຸຍນີ້ມີສາມຄົນທີ່ມາຫາເນາະ ທີ່ບ່າວເດດຖ່າຍທຳໃຫ້ເບິ່ງເນາະ. ນອກນັ້ນກໍຄືວ່າ FC ມາຫຼິ້ນມາຢາມນຳ ກະມາ ລໍເຖິງຄວາມຈິງໃຈ ມາເຫັນມາເບິ່ງນ້ອງແພ. ອັນນີ້ເພິ່ນບໍ່ໄດ້ມາຈີບເນາະ ອາດຈະເປັນ FC ຂອງຄົນອື່ນ ແຕ່ວ່າເພິ່ນມາຫຼິ້ນນຳບ່າວເດດຢູ່ເມືອງ ຢູ່ໄທເນາະ. ຄືອ້າຍພັດນະກະມາ ແມ່ນ ເອົາເຄື່ອງຂອງມາໃຫ້ ເອົາເສື້ອຜ້າມາໃຫ້ ອ້າຍພັດອຸດອນທານີຄືກັນ. ເພິ່ນກະຮັກທັງນ້ອງມີນາພຸ້ນເນາະ. ແມ່ນ ສາມຄົນເນາະທີ່ຈະຄຸຍ. ມີອ້າຍແສງ ອ້າຍດອຍ ອ້າຍໄໝ ທີ່ມາຫາແບບຈິງຈັງໆນີ້ແຫຼະເນາະ. ແມ່ນ ທີ່ມາຫາຈິງໆ ຫຼືວ່າຄົນອື່ນກໍມີແຄ່ໂທມາຊື່ໆ. ຄົນອື່ນກໍໂທມາ ແຕ່ ມີຢູ່ໂທມາ ຫຼັງຈາກໄມ ຫຼັງໄມນະ. ກໍມີ ມັນເປີດເຜີຍບໍ່ໄດ້ເນາະ. ເອົາ ເວົ້າ ຄົນທີ່ຄຸຍເປີດເຜີຍໄດ້ກໍຄືມີສາມຄົນ ອ້າຍແສງ ແລ້ວກະ ມີພີ່ແສງ ແລ້ວກະບ່າວດອຍ ແລ້ວກະ ອ້າຍແສງ ອ້າຍໄໝ ນະຄອນພະນົມ ອ້າຍໄໝ ອຸດອນທານີ. ເລີ່ມຈາກອ້າຍໄໝກ່ອນເລີຍນະຄັບຜົມ ເປັນແນວໃດ? ໃຫ້ນ້ອງເວົ້າເອງເລີຍ ຄວາມເຄື່ອນໄຫວ ຄວາມຄືບໜ້າວ່າ ຫຼັງຈາກທີ່ອ້າຍໄໝ ຫຼັງຈາກທີ່ອ້າຍໄໝມາຫາມື້ນັ້ນນະ ສະຫຼຸບແລ້ວເປັນແນວໃດ? FC ເພິ່ນກໍຢາກຮູ້ຢາກຫຍັງ ເພິ່ນກໍເຊຍແຕ່ອ້າຍໄໝ ອ້າຍໄໝແລ້ວ. ເວົ້າເຖິງຄວາມເປັນຈິງແດ່ວ່າ ເຮົາຄົບກັນຮອດຕອນໃດແລ້ວຕອນນີ້ນະ? ເອົ້າ ບໍ່ຮູ້ວ່າຢູ່ໃນສະຖານະຫຍັງ. ອ້າຍໄໝລາວມາຫຼິ້ນມື້ນັ້ນກະພໍດີແບບອ້າຍດອຍກໍມາ ມາຜູ້ດຽວກັນສອງຄົນ ມາຫຼິ້ນ. ອ້າຍໄໝນະ ລາວ ຫຼັງຈາກອັນລາວມາຫຼິ້ນແລ້ວ ລາວກັບບ້ານກໍລາວໂທມາສອງເທື່ອ ລາວບໍ່ໂທມາເລີຍ. ຮອດປັດຈຸບັນນີ້ ແມ່ນ ຈົນປັດຈຸບັນນີ້ບໍ່ໂທມາເລີຍ. ຈັກມື້ແລ້ວນີ້ນະ ນ້ອງຝົນ? ໂອ້ ເປັນເຂົ້າ ຊິພໍເດືອນລະ ພໍເດືອນແລ້ວ. ມື້ນັ້ນລາວກໍທັກມາຫາອ້າຍ ເພາະວ່າລາວວ່າຊິໃຫ້ຫາຜູ້ສາວໃຫ້ໃໝ່. ເພິ່ນເວົ້ານ້ອງແພບໍ່ຮັກເພິ່ນ ຫຼືວ່າມັນແມ່ນຢູ່ບໍ່? ອ້າຍໄໝ ນ້ອງແພ ລາວເວົ້າວ່າ ເຈົ້າຍັງບໍ່ໄດ້ເລືອກລາວວ່າ ຍັງບໍ່ໄດ້ເລືອກໃຜ. ແຕ່ລາວກໍບໍ່ໄດ້ໂທມາຄຸຍ ບໍ່ໄດ້ໂທມາລົມ ຫຼືວ່າຕິນ້ອງແພບໍ່ງາມບໍ ບໍ່ຖືກໃຈ? ບໍ່ຮູ້. ຖາມແດ່ ລາວໂທມາແຕ່ລະເທື່ອນີ້ ຄຸຍກັນເລື່ອງແບບໃດ? ຄຸຍແບບໃດກັນ? ຄຸຍແບບໃດ? ສອງເທື່ອທີ່ລາວຄຸຍມາບໍ? ແມ່ນ. ທີ່ລາວໂທມາ ກະຖາມທົ່ວໄປ ກະແບບກິນເຂົ້າກິນນ້ຳຫຼືວ່າອີ່ຫຍັງຫັ້ນນະ. ຖາມທົ່ວໄປກະບໍ່ໄດ້ມີຫຍັງ. ບໍ່ໄດ້ມີຄຳຫວານຄຳຫຍັງບໍ? ບໍ່. ຢາກກິນເຂົ້າແລ້ວບໍ? ບໍ່ໄດ້ເວົ້າແນວນັ້ນ. ບໍ່ໄດ້ບອກຮັກ ບໍ່ໄດ້ບອກຄິດຮອດບໍ? ບໍ່. ອ້າຍຄິດຮອດເດ້ ແບບນີ້ນະ ຢາກກອດຫອມແກ້ມເດ້ ອ້າຍຢາກຫອມແກ້ມເຈົ້າເດ້ ມີຢູ່ບໍ? ບໍ່ມີ. ໂອ້ ບໍ່ມີຄຳຫວານເລີຍເນາະ. ເປັນຫ່າງງຽບໄປເລີຍ. ແຕ່ວ່າເຈົ້າເດຊະ ເຈົ້າຮູ້ສຶກມີໃຈໃຫ້ລາວຢູ່ລະວະ ໃນຊ່ວງນັ້ນ ທີ່ລາວມາຈີບນະ? ຄືໄດ້ຍິນ ໃນຊ່ວງນັ້ນກະມີຢູ່ ກະ ກໍຄ່ອຍພັດທະນາໄປ ຄ່ອຍພັດທະນາໄປ ແຕ່ລາວຢຸດ ສັບພັນ ແຕ່ລາວຢຸດ ແມ່ນ ລາວຢຸດ ລາວກໍບໍ່ຕິດຕໍ່ມາເລີຍ. ມີຫຼັງໆມານີ້ລາວທັກມາວ່າລາວບໍ່ວ່າງ ແນວນັ້ນແນວນີ້ ຫາຜູ້ໃໝ່ໃຫ້ ລາວບອກອ້າຍເດ້ ພີ່ນ້ອງເອີຍ ບອກແນວນີ້ເດ້ ລາວເຫັນຄລິບ ລາວເຫັນຄລິບນ້ອງ ພີ່ນ້ອງເຈົ້າ ນ້ອງບົວໄລກັບໄອ້ ນ້ອງໃບບົວ ນ້ອງໃບບົວ ກັບນ້ອງພີມ ພີ່ນ້ອງ ຄືຫຼາຍໃຈແທ້. ເພິ່ນກໍເລີຍ FC ນະ ເວົ້າແຕ່ເຮົາຫຼາຍໃຈ ອ້າຍໄມ້ແຮ່ງຫຼາຍໃຈເດີ. ເພິ່ນເວົ້າໃຫ້ຕິດຕໍ່ນ້ອງໃບບົວໃຫ້. ອັນນີ້ບອກກັນຕົງໆເລີຍພີ່ນ້ອງ ຄົນທີ່ເຊຍນະ ຟັງໄວ້ທາງນີ້ແດ່ນະຄັບຜົມ. ມັນເປັນແນວນີ້ ມັນເປັນແນວນີ້ ອ້າຍໄມ້ຫັ້ນລາວເວົ້າວ່າ ໄອ້ລາວເບິ່ງ ລາວມາມື້ແລກລາວກໍເບິ່ງວ່ານ້ອງແພນະບໍ່ມັກລາວ ລາວວ່າຈັ່ງຊີ້. ລາວກໍເລີຍຢາກຖອດໃຈ ລາວວ່າຢາກຖອດໃຈ ລາວຢາກຈະໄປຫາຜູ້ໃໝ່ ລາວວ່າຈັ່ງຊີ້. ບໍ່ຕື້ບໍ່ຫຍັງເລີຍ ແຕ່ຖອດໃຈໄວແທ້. ແຕ່ໃນຄຳຖາມ ໃນຄຳເວົ້າຂອງລາວຄືວ່ານ້ອງແພນີ້ບໍ່ມັກ ລາວຄືເບິ່ງອອກວ່ານ້ອງແພບໍ່ມັກ ທັງໆທີ່ຍັງບໍ່ໄດ້ຄຸຍກັນເລີຍ. ເຫັນກັນມື້ແລກໃດ໋ ທີ່ລາວເວົ້າວ່າເບິ່ງຊົງຄືນ້ອງແພຄືຊິບໍ່ມັກຂ້ອຍ ລາວວ່າຈັ່ງຊີ້ນະ. ຄືຄຸຍກັນດີຢູ່ເນາະ. ລາວກໍເລີຍ ຜົມກໍເລີຍບໍ່ຄ່ອຍ ບໍ່ມັກແລ້ວບັດ ຄືຄຸຍກັນດີຢູ່ ມື້ເຮືອນກໍເມືອ ຈົນເມືອເບິ່ງເນາະ. ຈົນເມືອເບິ່ງເຮືອນ. ລາວກໍເວົ້າວ່າຈົນຊິເຮັດຮ້ານຂາຍເຄື່ອງຂາຍຂອງໃຫ້ເດ້. ແມ່ນ ເຮັດເຮືອນ ແລ້ວກໍເຮັດຫ້ອງນອນໃຫ້ຕິດແອ ລາວວ່າ. ເພິ່ນວ່າມາຫຼັງຈາກມາແຕ່ເຮືອນລາວກະ ລາວໂທມາສອງເທື່ອ ແລ້ວກະ ມີຄວາມຮູ້ສຶກວ່າ ຜູ້ຊາຍຄົນນີ້ຮູ້ສຶກ ອ້າຍມາມິ່ງຕອນເລີຍ ພີ່ນ້ອງ ບໍ່ແມ່ນເຜົາກັນດອກອັນນີ້ ວ່າໃຫ້ຕິດຕໍ່ນ້ອງໃບບົວໃຫ້ນີ້ນະ ທັງໆທີ່ແບບສາວແພເຈົ້າຕື້ແລ້ວບໍ່ ອ້າຍຖາມໄປນີ້ນະ ພີ່ນ້ອງຊິເວົ້າໃຫ້ຟັງ ເຈົ້າຕື້ ເຈົ້າອັນນັ້ນແລ້ວບໍ່ ເຈົ້າຖາມ ເຈົ້າບອກເລີກ ບອກລາກັນແລ້ວບໍ່ ລາວເພິ່ນວ່າຍັງບໍ່ໄດ້ຄຸຍຫຍັງເລີຍ ຫາຜູ້ໃໝ່ໃຫ້. ໂອ້ຍ ຜົມກໍບໍ່ຫາໃຫ້ແລ້ວ ບັດນີ້ເສຍຜົມ. ລາວວ່າບໍ່ເອົາ ບໍ່ເອົາ ເອົາຜູ້ໃໝ່ໃຫ້ເລີຍ ລາວວ່າ ເອົາຜູ້ໃໝ່ໃຫ້ເລີຍແບບນີ້ ທັງໆທີ່ຍັງບໍ່ໄດ້ບອກແບບເລີກລາກັນກັບນ້ອງແພ ວ່າເລີກຄຸຍເລີກຫຍັງ ວ່າອ້າຍຊິຫາຜູ້ໃໝ່ແລ້ວ. FC ກໍເຊຍເດ້ ເຊຍ FC ໄດ້ແຕ່ເຊຍຫັ້ນນະ ເຮັດບາບ FC ຢາກໃຫ້ອ້າຍໃໝ່ໄດ້ກັບນ້ອງແພ ແຕ່ເລິກໆແລ້ວຄົນເຂົາຄຸຍກັນສອງຄົນນະ ມັນເປັນແນວນີ້ ທີ່ຈະມາອະທິບາຍໃຫ້ຟັງ ເນາະ ແຕ່ລະຄົນນະຄັບ ທີ່ຈະມາອະທິບາຍໃຫ້ຟັງກໍເປັນແນວນີ້ ຄືຄຸຍກັບຜູ້ໃດກໍຢ່າ ແບບບໍ່ຕື້ບໍ່ຫຍັງເຂົາປານໃດນີ້ນາ. ຜູ້ສາວເພິ່ນກໍຮູ້ສຶກວ່າແບບນ້ອຍໃຈນະ ຕ້ອງຕື້ ຕ້ອງໂທ ໂທຫາເຂົາບໍ່ຕິດກໍໂທຫາຜົມນີ້ລະ ບາງເທື່ອນະ ໃຫ້ແບບຖາມໃຫ້ຊື່ໆນະ ຄັນໂທມາກໍບໍ່ໄດ້ເສຍເງິນຫຍັງເນາະ. ລາວກະແມ່ບໍ່ສະບາຍແລ້ວຮະ ຄັບ ແມ່ເຂົ້າໂຮງບານ ລາວກໍເລີຍບໍ່ຄ່ອຍມີເວລາໂທມາຫາບ່າວເດດ ລາວວ່າຮະ ກໍເລີຍເລື່ອງຜູ້ສາວກໍເລີຍແບບຈືງຈາງ ຈາງຫາຍໄປເລີຍ. ແມ່ນ ຈາກທີ່ເຮົາເມືອສົ່ງຢູ່ເຮືອນ ແລ້ວກໍຈາງໄປເລີຍ ແຕ່ຕິດຕໍ່ໄດ້ອີກຄັ້ງໜຶ່ງກໍຄືວ່າລາວໃຫ້ຕິດຕໍ່ຜູ້ໃໝ່ ໃຫ້ ຫາຜູ້ໃໝ່ໃຫ້. ແຕ່ບັງເອີນວ່ານ້ອງໃບບົວ ໃບບຸນ ຫຼືພັດພີ່ນ້ອງ ນ້ອງແພແມ່ນບໍ່? ເຂົາຊິໄປຄຸຍກັນແນວໃດບາດນີ້ເອົາ? ເປັນຍາດ ເປັນຍາດກັນ ຊິໄປຄຸຍແນວໃດ? ຊິໄປເບິ່ງໜ້າກັນແນວໃດເນາະ? ເອົ້າ ບັດນີ້ອັນເລື່ອງຂອງອ້າຍແສງ ອ້າຍແສງເດ້ ເອົ້າ ໂທມາຢູ່ບໍ່? ໄດ້ຍິນຂ່າວວ່າ ລາວວ່າຊິຫາເງິນມາແຕ່ງໄດ໋ ເພິ່ນນີ້ເອົາຈິງຢູ່ ໄດ໋ ຂັບລົດໄຖເດ້. ຂັບລົດໄຖ ແມ່ນ ລາວວ່າຊິຫາເງິນມາແຕ່ງ ທີ່ມື້ທີ່ລາວເວົ້ານະ ຫຼັງຈາກນັ້ນລາວ ຫຼັງຈາກມື້ທີ່ເຮົາມາແຕ່ລາວ ລາວກະບໍ່ໂທມາເລີຍຈົນເທົ່າດຽວນີ້. ໄດ້ຍິນ ອ້າຍເຂົາໄດ້ຍິນວ່າ ບໍ່ ເຮົາອັນ ເຈົ້າພາເຂົ້າເຊເວັ່ນ ເບິດເງິນ 400. ອໍ ອັນນີ້ເວົ້າໄດ້ບໍ່? ເງິນ 400 ແຫຼະ ອີ່ຫຍັງວະ ລາວກະໂອນມາໃຫ້ ແມ່ນບໍ່? ໂອນມາໃຫ້ ໂອ້ ລາວໃຫ້ເຮົາຢືມເງິນເຈົ້າກ່ອນ 400 ນະ ແລ້ວໂອນໃຫ້ໃຊ້ ບໍ່ເປັນຫຍັງ ເງິນ 300-400 ບໍ່ເປັນຫຍັງດອກ. ໂອ້ ແລ້ວບັດນີ້ບໍ່ຕິດຕໍ່ມາເລີຍຫຼັງຈາກນັ້ນ. ອໍ ມື້ນັ້ນຂ້າມມາແຕ່ລາວ ຈື່ໄດ້ແຫຼະ ລົດພາກັນເຂົ້າເຊເວັ່ນ. ແມ່ນ. ນ້ອງແພລະບໍ່ມີເງິນ. ແລ້ວພໍດີອ້າຍໃໝ່ ບໍ່ໃຊ່ໃໝ່ ພໍດີອ້າຍແສງໂທມາ ໂທມາກໍເລີຍເວົ້າວ່າ ອາສາຊິຊື້ຂະໜົມໃຫ້. ເລີຍເວົ້າວ່າໃຫ້ເຈົ້າເລືອກເອົາເລີຍແມ່ນບໍ່? ແມ່ນ. ໃຫ້ຜູ້ລະ 100 ນີ້ແຫຼະ ໄດ້ຍິນວ່າຜູ້ລະ 100 ໃຫ້ຜູ້ລະ 100 ສີ່ຄົນ. ມີບ່າວເດດເນາະ ແລ້ວກະນ້ອງຝົນ ນ້ອງຝົນ ນ້ອງອົນ ນ້ອງອົນ ຕອນນ້ອງແພຜູ້ລະ 100 400 ໜຶ່ງດອກ. ລາວກໍເລີຍເວົ້າວ່າ ເອົານຳບ່າວເດດກ່ອນເດີ ດຽວອ້າຍໂອນໃຫ້ຄືນ 400 ນີ້ແຫຼະເນາະ. ແມ່ນ. ຫຼັງຈາກນັ້ນລາວບໍ່ໂທມາເລີຍ. ບໍ່ໂທມາເລີຍ ບໍ່ຕິດຕໍ່ມາເລີຍ. ກໍຖ້າເບິ່ງເພິ່ນເວົ້າຊິໄຖນາ ແຕ່ວ່າອັນ ຮັບຈ້າງໄຖນາ. ແຕ່ວ່າກ່ອນໜ້ານີ້ຫັ້ນ ເຫັນລາວໂທມາ ເອື້ອຍໄດ້ຍິນວ່າຊຸມເຈົ້າຄຸຍກັນເວົ້າວ່າ ອັນລາວຊິໄປ ອັນຮັບຈ້າງໄຖນາ ໄຖນາ ເກັບເງິນໄວ້ ເກັບເງິນມາ ເກັບເງິນໄວ້ຄ່າດອງ. ເອົາ ກໍຖ້າເບິ່ງໄປນີ້ແຫຼະ ອ້າຍແສງຍັງບໍ່ໄດ້ສະຫຼຸບພີ່ນ້ອງ. ແລ້ວວັນນີ້ມາບ່າວດອຍບາດນີ້ເນາະ ຄົນແບບທີ່ຍາດໆເພິ່ນພາມາຄຸຍມື້ນັ້ນ ມື້ດຽວກັນກັບ ອ້າຍໄໝນະຄັບຜົມ ເປັນແນວໃດ? ຂໍຖາມເລື່ອງຂອງບ່າວດອຍເນາະ ເພາະວ່ານ້ອງກະ ຈາກທີ່ເລືອກມາສາມຄົນນີ້ ນ້ອງມີໃຈໃຫ້ບ່າວດອຍນີ້ 70 ຮູ້ສຶກວ່າຫຼາຍກວ່າໝູ່ ແມ່ນບໍ່? ແມ່ນ. ເພາະວ່າຄົນນີ້ນະໂທມາ ຕື້ ແລກໆ ຕື້ ຕະຫຼອດ ແລກໆນະຕື້ ໂທມາຕະຫຼອດເລີຍ. ມັນເປັນແນວໃດອະ ຄວາມເຄື່ອນໄຫວ? ເອົ້າ ດຽວນີ້ເດ ຖາມປັດຈຸບັນ ຈັກດຽວນີ້ເປັນແນວໃດ ໂທຫາກັນ? ປັດຈຸບັນດຽວນີ້ບໍ່ໄດ້ຕິດຕໍ່ມາເລີຍ ບໍ່ໄດ້ທັກ ບໍ່ໄດ້ຄຸຍ ບໍ່ໄດ້ໂທຫຍັງເລີຍ. ໂອ້. ຫຼັງຈາກທີ່ເຮົາໄປລາວເມືອສົ່ງໂອນນະ. ມາສົ່ງສາວໂອນ. ແມ່ນ. ແລ້ວກໍລາວກໍຖາມວ່າ ເຮັດຫຍັງຢູ່ ກິນເຂົ້າຫຼືວ່າກິນນ້ຳຫຼືວ່າຫຍັງປະມານນີ້ນະ. ແລ້ວກໍເຮົາກໍຕອບລາວວ່າກິນແລ້ວຫຍັງປະມານນີ້ ເມື່ອຍ ແລ້ວກໍລາວວ່າຄືສັ່ງມາເມື່ອຍທຸກມື້ແທ້ວ່າ ກໍເມື່ອຍແລ້ວເນາະ ເດີນທາງມັນໄກ. ອໍ. ແລ້ວກໍລາວ ເຮົາເປັນຄົນເດີນທາງເນາະ. ແມ່ນ ລາວອັນບອກ ອະຫຍັງ ບອກເລີກບໍ? ບໍ່ໄດ້ບອກເລີກ ບອກອາ ບອກອີ່ຫຍັງ ບອກອັນ ປ້າ ບອກພີ່ນ້ອງ ບອກພີ່ນ້ອງລາວ ແລ້ວກໍປ້າລາວໂທມາຫາເຮົາ ໂທມາຫາເຈົ້າ ອັດສຽງມາວ່າ ອັນ ເປັນຫຍັງແພກັບບ່າວດອຍຄືແບບງຽບອີ່ຫຍັງປະມານນີ້ນະ. ວ່າເປັນຫຍັງ ວ່າ ຄືມີແຕ່ຈົ່ມເມື່ອຍແທ້ ຄືມີແຕ່ຈົ່ມເມື່ອຍແທ້ ເພາະວ່າ ປ້າລາວບອກ ເພາະວ່າຫຼານຊາຍບອກລາວ ຫຼານຊາຍບອກລາວ ຫຼານຊາຍກໍໄປລາຍງານອີກ ນ້າສາວ. ແມ່ນ ຫຼານຊາຍກໍແບບ ແລກໆກໍຄຸຍກັນດີຢູ່ໃດ໋ ແຕ່ບໍ່ຮູ້ວ່າ ຫຼັງໆນີ້ບໍ່ຮູ້ວ່າເປັນຫຍັງ ແບບ ຢ້ານຜູ້ໃຫຍ່ມາຫຍຸ້ງກ່ຽວອັນນີ້ເນາະ. ແມ່ນ ຂະໜາດຍັງບໍ່ໄດ້ແຕ່ງງານກັນ. ຈາກທີ່ເບິ່ງມາ ຈາກທີ່ລາວມາຫາພ້ອມອ້າຍໄໝເນາະ ນ້ອງດອຍ ມາຫາພ້ອມອ້າຍໄໝນີ້ ມາມື້ດຽວກັນເນາະ ມື້ມາມື້ແລກຄືກັນ ກະລາວກໍມາທາງຄອບຄົວ ນ້ອງບ່າວດອຍມາທາງຄອບຄົວເລີຍ ກະລາວກໍດີ ຄອບຄົວກໍອົບອຸ່ນ ແບບພາລູກຊາຍ ພາຫຼານຊາຍມາຫາຜູ້ສາວ ເຮົາກໍເຫັນໃນຄວາມທີ່ແບບ ຄືຊິແບບຄອບຄົວ ດີ ຄືຊິອົບອຸ່ນນະ. ແຕ່ບັດນີ້ກໍເລີຍປ່ອຍໃຫ້ຄຸຍກັນຫຼັງຈາກທີ່ເມືອ ບັດນີ້ຊ່ວງນັ້ນເຮົາໄປລາວເນາະ. ແມ່ນ. ໄປລາວແລ້ວບັດນີ້ ໄອ້ເຈົ້າໂທໄປຫາແມ່ລາວວ່າ ໃຫ້ໂທ ບໍ່ໄດ້ຄຸຍກັບແມ່ ຄຸຍກັບນ້າສາວບໍ? ນ້າສາວ ນ້າ ໃຫ້ຄຸຍຖາມວ່າ ອັນ ເລື່ອງຄ່າດົງຄ່າດອງແມ່ນບໍ? ນີ້ແຫຼະ ໄດ້ຍິນແມ່ນບໍ? ໂດຍ ແມ່ນ. ໂທຄຸຍເລື່ອງຄ່າດອງນຳແມ່ ນ້າໂທມາໃຫ້ເວົ້າເລື່ອງຄ່າດອງ. ນ້າລາວຢາກຮູ້ຈັກ ແມ່ນ ວ່າຄ່າດອງທາງພຸ້ນເປັນແນວໃດ ມີຫຍັງແດ່ ປະມານເທົ່າໃດ ລາວຢາກຖາມເບິ່ງ. ບັດນີ້ກໍເລີຍ ແມ່ກໍເປັນຄົນເວົ້າເນາະ ທາງພຸ້ນເນາະ ເຂົາໂທສາຍຫາກັນ ເຮົາກໍບໍ່ຈັກນຳເພິ່ນວ່າເພິ່ນຊິຄຸຍກັນແນວໃດ ລາວກໍຍັງບໍ່ໄດ້ມາຄຸຍເລື່ອງຄ່າດອງຂອງເຮົາ ແຕ່ລາວຖາມວ່າຄ່າດອງທາງພຸ້ນນະ ຖ້າໄປນີ້ມີຫຍັງແດ່ ຮີດຄອງມີຫຍັງແດ່ ປະມານເທົ່າໃດ ຕ້ອງເຮັດແນວໃດ ຕ້ອງມີຫຍັງແດ່ ນີ້ແຫຼະ ເຮົາໄດ້ຍິນສ່ຳນີ້ແຫຼະທີ່ລາວໂທຫານະ. ຫຼັງຈາກນັ້ນກໍຜູ້ໃຫຍ່ເຂົາຄຸຍກັນ ເຮົາກໍບໍ່ຈັກນຳ ແລ້ວແຕ່ວ່າເຈົ້າກັບດອຍຍັງຄຸຍກັນຢູ່ເນາະ ຕອນນັ້ນເນາະ ຍັງຕິດຕໍ່ກັນຢູ່. ແມ່ນ ຕອນນັ້ນຍັງຕິດຕໍ່ກັນຢູ່. ບັດນີ້ມາຈາກລາວ ມາຈາກລາວປຸບ ຍັງໂທຫາກັນຢູ່ບໍ່ ມາຈາກລາວ? ມາເທື່ອໜຶ່ງເດ້ເນາະ. ແມ່ນ. ຫຼັງຈາກນັ້ນມັນມາເທື່ອໜຶ່ງໄດ໋ ດອຍນະ. ອໍ ເຮົາມາຈາກລາວແລ້ວມີບ່າວດອຍນະມາຫາ. ແມ່ນ. ແມ່ນບໍ່? ມາຫາ ມື້ນັ້ນນະ ທີ່ ມາຫາ ຫຼັງຈາກມື້ທີ່ເຂົາຖາມຄ່າດອງ ແລະເຮົາມາລາວ ແລະອ້າຍດອຍມາຫາມື້ນັ້ນ ມື້ທີ່ມາລ້ຽງໝູກະທະ. ແມ່ນ. ທີ່ອອກຄລິບວ່າມາຫາ ຊິໄປລ້ຽງໝູກະທະ. ແມ່ນ. ນັ້ນແຫຼະ ຄຸຍກັນປົກກະຕິຢູ່ເນາະ. ຄຸຍປົກກະຕິ. ແລ້ວວັນນີ້ເຮົາ ກັບບ້ານ ກັບໄປສົ່ງສາວໂອນ. ອໍ ລົງໄປອີກລາວຄັ້ງທີສອງ ໄປສົ່ງສາວໂອນ. ເຮົາລົງໄປລາວອີກ ເຮົາໄປສົ່ງສາວໂອນນະມື້ດຽວ. ເຮົາໄປລາວອີກມື້ດຽວ ມື້ທີ່ໄປສົ່ງສາວໂອນນັ້ນແຫຼະ ເຈົ້າຄຸຍກັບບ່າວດອຍ? ຄຸຍດີຢູ່ ແລະບັດນີ້ ນ້າສາວໂທ ສົ່ງຂໍ້ຄວາມມາຕອນໃດຊະ? ສົ່ງຂໍ້ຄວາມມາ ມາແຕ່ສົ່ງສາວໂອນນະ ຫຼັງຈາກທີ່ເຮົາເດີນທາງມາ. ອໍ ກຳລັງມາສົ່ງສາວໂອນ. ສົ່ງເສ ຂໍ້ຄວາມຍັງເຫຼືອຢູ່ບໍ່ນະ? ຂໍ້ຄວາມຍັງເຫຼືອຢູ່. ເອົາມາຟັງເບິ່ງດູ ໃຫ້ທ່ານຜູ້ຊົມຟັງເບິ່ງດູ ເປີດຟັງເບິ່ງດູ ໃຫ້ທ່ານຜູ້ຊົມຟັງເບິ່ງດູ ເປັນແນວໃດ ຂໍ້ຄວາມໃຫ້ຜູ້ຊົມແບບຟັງນຳ ເພາະວ່າເປັນຄົນເປີດເຜີຍນີ້ນະພີ່ນ້ອງ. ເປັນແນວໃດ ມັນຄືງຽບອິບຊິມໄປແບບນີ້ເນາະ. ເຮົາບໍ່ເຫັນ ເພິ່ນຄິດແນວໃດກັບເຮົາ ທາງຝ່າຍຜູ້ບ່າວເພິ່ນນະ ໃຫ້ພີ່ນ້ອງຟັງນຳກັນເດີ. ນ້ອງຝົນເວົ້າເນາະ. ຫາກ່ອນ. ເຮົາຈິງໃຈສ່ຳໃດ ແລ້ວທາງຜູ້ບ່າວເພິ່ນຄິດແນວໃດກັບເຮົາເນາະ. ເພາະວ່າ FC ກະລຸ້ນວ່າ ເອີ ສົມກັນນັ້ນລະ ເພາະວ່າຜູ້ບ່າວກັບຜູ້ບ່າວ ເຊຍ ຕ່າງຝ່າຍຕ່າງເຊຍ ຄົນໜຸ່ມກັບຄົນໜຸ່ມ ແບບ ບາງຄົນກໍເຊຍຜູ້ໃຫຍ່ໄໝ ບາງຄົນກໍເຊຍຕາດອຍ ໃຫ້ບົດສະຫຼຸບໄປເລີຍວ່າ ຕອນນີ້ນະ ສະຫຼຸບເຫຼືອໃຜ? ຕອນນີ້ບໍ່ໄດ້ເຫຼືອໃຜແລ້ວ ຕອນນີ້ເບິ່ງຊົງແລ້ວຄືຊິແບບ ເຂົາຖິ້ມນ້ອງແພ ແມ່ນ ເອີ ພີ່ນ້ອງ ຄົນທີ່ຈິງໃຈນຳພັດ ເຂົາພັດຈັກເປັນແນວໃດເນາະ ເສີຍຊາ ເຮົາຮູ້ສຶກໄດ້ໃດ ສົງໄສບໍ່ເຫັນ ເອົາໃສ່ໄມ ສົງໄສຮູ້ສຶກໄດ້ແລ້ວ ໃສ່ໄມ ບໍ່ເຫັນ ເຫັນບໍ່? ບໍ່ເຫັນ ບໍ່ເຫັນນະ ຍົກເລີກເປັນເພື່ອນເລີຍ ໃຜ? ບໍ່ຮູ້ວ່າໃຜຍົກເລີກ ອໍ ລາວອອກເປັນໝູ່ແຫຼະ ເອີ ຕະກີ້ເປັນໝູ່ກັນ ບັດນີ້ເຊົາ ເອີ ເຊົາເປັນໝູ່ແລ້ວ ນ້າສາວ ອັນນີ້ນ້າສາວເພິ່ນ ແລ້ວເຟສຂອງນ້ອງບ່າວດອຍເດ ຍັງເປັນໝູ່ກັນຢູ່ບໍ່? ເປັນ ອໍ ເຟສດອຍຍັງເປັນໝູ່ກັນຢູ່ ແຕ່ນ້າສາວບໍ່ໄດ້ເປັນກັນແລ້ວ ຈາກຕະກີ້ເປັນໝູ່ກັນ ລາວສົ່ງຂໍ້ຄວາມສຽງມາຄ່າວໆໃຫ້ຟັງດູ ປະມານແບບໃດ? ແບບວ່າລາວວ່າ ອ້າຍດອຍມາເວົ້າໃຫ້ອາຟັງວ່າ ນ້າຟັງວ່າ ເປັນຫຍັງ ລາວຖາມອ້າຍດອຍວ່າ ເປັນແນວໃດກັບນ້ອງແພ ໄດ້ຄຸຍກັນຢູ່ບໍ່? ກໍໄດ້ຄຸຍຢູ່ ແຕ່ວ່າລາວເວົ້າວ່າ ລະນ້ອງແພມີແຕ່ເມື່ອຍ ມີແຕ່ເມື່ອຍ ໂທໄປຍາມໃດກໍມີແຕ່ເມື່ອຍວ່າ ເອົາເດີນທາງເນາະ ເດີນທາງ ເມື່ອຍດີບໍ່ລະ ໂຕເປັນຫຍັງຈະເມື່ອຍ ເອົາ ເມື່ອຍເດີນທາງ ແຕ່ວ່າຄຸຍກັນຢູ່ ແຕ່ກໍຄຸຍກັນຢູ່ ແຕ່ກໍແຊັດກໍຄຸຍກັນຢູ່ ແຕ່ວ່າເຮົາເວົ້າໃຫ້ດອຍຟັງວ່າ ດອຍຟັງ ເຮົາເມື່ອຍ ແມ່ນ ວ່າເຮົາເວົ້າຕະຫຼອດວ່າ ເອີ ກໍເມື່ອຍ ກໍລາວກໍບອກວ່າ ສູ້ໆເດີ ຫຍັງປະມານນີ້ຫັ້ນນະ ກໍຄຸຍກັນດີໆ ແລ້ວມັນກ່ຽວຫຍັງກັບນ້າສາວເພິ່ນບັດນີ້? ອັນນີ້ກໍບໍ່ຮູ້ຄືກັນ ບໍ່ຮູ້ວ່າເປັນຫຍັງ ເຮົາ ທັງໆທີ່ເຮົາກໍຄຸຍກັນດີຢູ່ ແຕ່ອີ່ຫຍັງກໍໄປບອກນ້າສາວຫັ້ນນະ ມີຫຍັງກໍບອກນ້າເພິ່ນ ທັງໆທີ່ມັນເປັນເລື່ອງສ່ວນ ໂວຍວາຍ ລັກສະນະໂວຍວາຍອັນນີ້ ແມ່ນ ທັງໆທີ່ເປັນເລື່ອງສ່ວນຕົວຂອງເຮົາສອງຄົນຫັ້ນນະ ອັນນີ້ພັດໄປບອກນ້າ ວ່າຊິຄຸຍກັນນີ້ບໍ່ຕ້ອງໃຊ້ຄຳວ່າເມື່ອຍບໍ ເພິ່ນຈັ່ງພໍໃຈ ເປັນແນວນີ້ບໍ? ບໍ່ຮູ້ຄືກັນ ເພິ່ນວ່າ ບໍ່ຕ້ອງເວົ້າວ່າເມື່ອຍ ບໍ່ຈັ່ງພໍໃຈ ເອົ້າ ລາວວ່າຄືເມື່ອຍ ຄືມີແຕ່ເມື່ອຍແທ້ ລາວວ່າ ວ່າເຮົາບໍ່ຢາກຄຸຍນຳບໍ? ກໍບໍ່ຢາກຄຸຍ ລາວເວົ້າວ່າເຮົາ ລາວເວົ້າວ່າເຮົານະບໍ່ຢາກຄຸຍ ບໍ່ຢາກຄຸຍກັບບ່າວດອຍ ຄວາມໝາຍຂອງອັນ ເຮົາບໍ່ຮູ້ສຶກຫຍັງ ນະນະ ແຕ່ທີ່ຈິງເຮົາຄຸຍກັນປົກກະຕິກັບດອຍ ແມ່ນ ຄຸຍກັນປົກກະຕິ ເຂົາຢາກເລີກກັບເຮົາເອງ ອັນນີ້ນະ ອ້າຍເວົ້າ ນ້ອງນ້ຳຝົນ ອັນນີ້ກໍ ທາງຜູ້ໃຫຍ່ ອັນນີ້ກໍບໍ່ຮູ້ ເພາະວ່າຜູ້ໃຫຍ່ເພິ່ນເປັນເໝືອນຜູ້ໃຫຍ່ເພິ່ນຊິແບບຈັດແຈງເກີນໄປ ແບບ ແບບ ທີ່ຈິງວ່າ ຖ້າຄວາມລັກຂອງຄົນເຮົານະ ປ່ອຍເປັນທຳມະຊາດ ໜ້າຈະແບບ ຖ້າຜູ້ຊາຍເພິ່ນມັກ ຫຼືວ່າລູກຫຼານມັກຈັ່ງຊີ້ ກະໜ້າຈະປ່ອຍໃຫ້ເຂົາໄປເລີຍເນາະ ໜ້າຈະປ່ອຍໃຫ້ເຂົາມາຄົບຫາ ແບບໄປຈີບໄປທ່ຽວ ອ້າຍເວົ້າຕັ້ງແຕ່ມື້ຖາມຄ່າດອງນັ້ນແຫຼະ ນີ້ຮະ ເຂົາງຽບໄປນະ ຫຼືວ່າເປັນນຳອັນເສີບໆຖາມຄ່າດອງ ບໍ? ບໍ່ຮູ້ຄືກັນອັນນີ້ ມື້ນັ້ນກໍຍາຍເຖົ້າເປັນຄົນເວົ້າເນາະ ແມ່ເວົ້າ ແມ່ກັບຍາຍ ແມ່ເຖົ້າ ມື້ນັ້ນເຮົາກໍນັ່ງກິນເຂົ້າຢູ່ ກໍໄດ້ຍິນເພິ່ນຄຸຍກັນ ບໍ່ສູ້ຄ່າດອງບໍ່ ແນວໃດ? ໄດ້ຍິນວ່າລາວໂທໄປຖາມຄ່າດອງເນາະ ແບບອັນນ້າສາວບໍ ນ້າບໍ ລືມຕະຫຼອດ ປ້າຫຼືນ້ານີ້ແຫຼະ ເພິ່ນໂທມາຖາມວ່າ ນ້າຂອງອ້າຍດອຍ ໂທ ແຕ່ແມ່ນີ້ບໍ່ໄດ້ຄຸຍ ລາວຊິໃຫ້ອັນນ້ານີ້ເປັນຄົນຄຸຍ ຄຸຍວ່າ ເປັນແນວໃດ ທັງຮີດທັງຄອງທັງບຸນນະ ມີຫຍັງແດ່ນີ້ແຫຼະ ໄດ້ຍິນແມ່ເຖົ້າເພິ່ນເວົ້າວ່າ ກະຊິມີໝູບໍ? ແມ່ນ ມີໝູສອງໂຕ ສອງໂຕ ແລ້ວກະມີເຫຼົ້າ ແລ້ວກະມີຫຍັງອີກນະ ເງິນເຖົ້າເງິນແກ່ຫັ້ນນະ ອັນນີ້ໄປຂໍຫັ້ນນະ ບໍ່ແມ່ນ ເງິນເຖົ້າ ບໍ່ແມ່ນເງິນແຕ່ງ ບໍ່ແມ່ນເງິນຄ່າດອງ ເງິນແບບ ເປັນເງິນໄປຂໍ ໄປຂໍເຈົ້າສາວເນາະ ມີປະມານສ່ຳນີ້ ແມ່ເຖົ້າເພິ່ນເວົ້ານະ ໄດ້ຍິນອັນນ້າອ້າຍດອຍຖາມວ່າ ພີ່ນ້ອງຫຼາຍບໍ່ຫັ້ນນະ ເຂົາກໍເລີຍຖາມເລື່ອງແບບວ່າເງິນຄ່າດອງອີ່ຫຍັງປະມານນີ້ ເງິນເຖົ້າເງິນແກ່ກໍຊິປະມານໝື່ນ ແມ່ລາວວ່າປະມານໝື່ນນີ້ແຫຼະ ເພາະວ່າຍາດພີ່ນ້ອງຫຼາຍ ກໍໄດ້ຍິນສ່ຳນີ້ແຫຼະ ວ່າ ຂາຍປາກ ເງິນຂາຍຜູ້ເຖົ້າເນາະ ເງິນໄຂຄວາມປາກ ຄົນລາວເຂົາ ຜູ້ເຖົ້າມາເປັນພະຍານຫັ້ນນະ ເພິ່ນກໍຊິແຈກເງິນ ໄດ້ຍິນຖາມອັນນີ້ແຫຼະ ມັນປະມານນີ້ແຫຼະ ແລ້ວກໍຊິ ຖາມຄ່າດອງ ຫຼັງຈາກນັ້ນກະບໍ່ຮູ້ ເພາະວ່າເຮົາກໍກິນເຂົ້າ ຫຼັງຈາກຫັ້ນກະປົກກະຕິ ໄດ້ຍິນແຕ່ຜູ້ໃຫຍ່ເຂົາຄຸຍກັນເນາະ ຄື ຄືວ່າຜູ້ບ່າວມັກ ກໍຄື ແຕ່ເຮົາກໍຄິດວ່າບໍ່ໄດ້ເປັນຫຍັງໃດ ເພາະວ່າ ແຕ່ ເຮົາກໍແບບ ກໍຄິດວ່າ ບາງທີເຮົາຄິດໄດ້ວ່າອ້າຍດອຍມັກເຮົາຢູ່ບໍ່ ຫຼືວ່າຖືກບັງຄັບຫັ້ນນະ ເພາະແບບ ເຂົາກໍວ່າຖືກບັງຄັບ ເຂົາເວົ້າ. ແມ່ນ ເພາະວ່າຫຼັງຈາກທີ່ຖາມຄ່າດອງຫັ້ນນະ ເຮັດຕາມຜູ້ໃຫຍ່ເນາະ. ແມ່ນ ເຮັດຕາມຜູ້ໃຫຍ່. ແບບພໍ່ແມ່ ອ້າຍເຂົາວ່ານັ້ນນະ ບອກຫຍັງກະແບບ ເອົາຕາມນັ້ນໝົດ ຄືຊິຕາມ ຄືຊິບໍ່ແມ່ນຄວາມລັກດອກ ອ້າຍເວົ້າ. ຄັນແມ່ນອ້າຍມັກນະ ອ້າຍເຮັດແບບເອົາ ຄຸມໃຫ້ພໍ່ແມ່ແຕ່ງແລ້ວອ້າຍນະ. ຖ້າພໍ່ແມ່ບັງຄັບມັນກະ ຈັດແຈງນະ ເຂົາເອີ້ນວ່າຈັດແຈງ. ມັນກະບໍ່ແມ່ນຄວາມລັກ ມັນບໍ່ແມ່ນຄວາມລັກ. ແຕ່ອັນນີ້ເຮົາເຄີຍຖາມລາວຢູ່ໄດ໋ວ່າ ເຮົາບັງ ເຂົາມັກຢູ່ບໍ່? ມັກ ແມ່ນຄວາມມັກຢູ່ບໍ່ ຫຼືວ່າ ເອົ້າ ພໍ່ແມ່ບັງຄັບ. ເຈົ້າໄດ້ຍິນບໍ່ແລກໆ ເຂົາມັກຢູ່ ມັກຢູ່ ມັນຕ້ອງວ່າມັກຄຳດຽວໃດ໋. ລາວເວົ້າວ່າມັກຢູ່ ຄຳວ່າຢູ່ນີ້ແບບໃຈເຮົາແບບ 50-50 ໄດ້ມັກຢູ່. ແບບ ມັນຕ້ອງມັກ. ລາວກໍບອກວ່າມັກຢູ່ 70 ເປີເຊັນ. ຈາກທີ່ລົມກັນເດຊະ ເປັນແນວໃດ? ກໍມີຫວານໃດ໋. ບໍ່ ມີ ບອກຮັກກັນຢູ່ບໍ່? ວ່າເປັນຫ່ວງກັນຢູ່ບໍ່? ບອກຮັກ ເປັນຫ່ວງອີ່ຫຍັງ ຄືແບບ ຄືແບບເຮົາເມື່ອຍ ໂອ້ ສູ້ໆເດີ ກິນເຂົ້າກິນນ້ຳເດີ ຄິດຮອດເດີ ອີ່ຫຍັງປະມານນີ້ນະ. ຄືແບບວ່າເຮົາເວົ້າວ່າເຈັບທ້ອງ ກິນຢາແລ້ວບໍ່ ອີ່ຫຍັງປະມານນີ້ ລາວກໍເວົ້າຫວານ ຖາມສຸກຖາມດິບ ຖາມເປັນຫ່ວງເປັນໃຍກັນ. ແມ່ນ ຕາມມັນ ຕາມພາສາຂອງ ແບບມັນມີໃຈໃຫ້ກັນແລ້ວບໍ່ ຕອນນັ້ນ ຮູ້ສຶກແບບໃດ? ຮູ້ສຶກແບບ ຖ້າເຂົາມາເອົາເຮົາ ມາຂໍເຮົາຈິງໆ ຈັງໆນີ້ ເຮົາພ້ອມແມ່ນບໍ່? ກໍພ້ອມ. ແບບລາວກໍຄຸຍແບບຈິງຈັງຢູ່ນະ ແຕ່ຫຼັງຈາກນັ້ນກໍແບບ ປ່ຽນໄປເລີຍ ປ່ຽນໄປເລີຍ ບໍ່ຮູ້ວ່າເພາະຫຍັງ. ເປັນເພາະຫຍັງ? ແລ້ວກໍຕອນນີ້ກໍ ເຈົ້າກໍບໍ່ໄດ້ທັກຫາລາວບໍ່? ບໍ່ ບໍ່ກ້າ ບໍ່ກ້າ. ຄືວ່າເສຍແລ້ວເນາະ ແມ່ຍິງຕື່ມຜູ້ຊາຍ. ນີ້ແຫຼະ ເຖິງແບບວ່າເຮົາຈັ່ງບໍ່ຢາກເປີດໂຕວ່າໝັ້ນໃຈກັບຜູ້ໃດ ຊິເອົາກັບຜູ້ໃດ ບໍ່ຢາກເປີດໂຕ ເວລາເຂົາບໍ່ເອົາມາແລ້ວມັນເສຍຫາຍແມ່ຍິງ. ໃຫ້ທ່ານຜູ້ຊົມຟັງໜ້ອຍນະ. ແມ່ນ ເປັນແມ່ຍິງແລ້ວມັນເສຍຫາຍ. ເພາະວ່າ ບໍ່ແມ່ນມາໃຫ້ເລືອກໄປແລ້ວປຸບປັບເລີຍເນາະ. ການທີ່ເປີດໂຕວ່າ ເອົາຜູ້ນີ້ມັກກັບຜູ້ນີ້ແລ້ວເດີ ຈັກເຂົາຊິມັກເຮົາສ່ຳໃດ. ສຸດທ້າຍມາເຂົາບໍ່ມາເອົາເຮົານີ້ ມັນກໍເສຍຫາຍ ເສຍຫາຍແມ່ຍິງໄດ໋. ອັນດັບແລກກໍຕ້ອງໃຫ້ເຂົາຄຸຍລົມກັນ ເຂົ້າໃຈກັນສາກ່ອນ ຄຸຍລົມກັນໃຫ້ໝັ້ນໃຈຄັກໆ ໝັ້ນໃຈຄັກໆ ຈັ່ງເອົາ ຈັ່ງຕົກລົງຫັ້ນນະ. ແມ່ຍິງແຫຼະເປັນຝ່າຍເສຍຫາຍ ບໍ່ແມ່ນວ່າຜູ້ນັ້ນຜູ້ນີ້ມາຄຸຍຄືບໍ່ເລືອກ. ເຫັນບາງຄອມເມັນນະ ນ້ອງຝົນ. ແມ່ນ ເຂົາ ປານໃດສາວແພຊິເລືອກ ເລືອກຫຼາຍແບບ ເລືອກສັກທີ. ທີ່ຈິງຜູ້ຊາຍນະມັນບໍ່ໝັ້ນຄົງ. ເຂົາວ່ານ້ອງແພບໍ່ເລືອກສັກທີ ຈັກຊິເລືອກແນວໃດເນາະ ຄຳ ຈາກນີ້ ຄົນນີ້ເຮົາຊິເລືອກແລ້ວບັດເປັນແນວນີ້ມາຫັ້ນນະ ມັນກໍຜິດແປ້ວໄປ ມັນບໍ່ແມ່ນວ່າຊິໄປໃຫ້ຖືກໃຈອັນ FC ທຸກຄົນເລີຍ ມັນກໍບໍ່ແມ່ນ ໃຫ້ມັນໄດ້ດັ່ງໃຈຫັ້ນນະ ແບບ ໂອ້ຍ ເອົາກັນເຖາະ ຈັ່ງຊີ້ນະ ຢ່າໃຫ້ເຂົາເລືອກຫຼາຍ ເອົາຜູ້ໃດມາຄຸຍກໍໃຫ້ເອົາກັນເຖາະ ຈັ່ງຊີ້ນະ ມັນບໍ່ມີຄວາມລັກ ຊິໃຫ້ເຂົາເອົາກັນແນວໃດຫັ້ນນະ. ຂະໜາດ ຄົນຊິມັກກັນດີໆກໍຍັງ ຂະໜາດນີ້ກໍຍັງແບບມີຄວາມລັກຈົນວ່າ ຈົນຊິຖາມເຂົາດົງເຂົາດອງ ຈົນຄິດວ່າຊິເອົາກັນ ຄິດວ່າຊິໄດ້ເປັນຝັ່ງເປັນຝາເດ້ ແຕ່ກໍເຄີກໄປແບບນີ້ ກໍເພາະສາເຫດຫຍັງ ກໍນີ້ແຫຼະ ຈຶ່ງມາເລົ່າ ພ້ອມບໍ່ພ້ອມກໍບໍ່ເວົ້າໄດ໋. ແມ່ນ. ບໍ່ໄດ້ມີການຕໍ່ລອງຄ່າດອງກັນອີກເນາະ. ແຮ່ງຢາກໃຫ້ປະສົບຄວາມສຳເລັດແລ້ວ ບ່າວເດດກໍດີເນາະ ກັບນ້ອງຝົນ. ແມ່ນ. ບັດນີ້ກໍເປັນຈັ່ງໃດ ບັດນີ້ໂຈໂລບໍ່ມີໃຜຄຸຍ? ບໍ່ມີ ງຽບເລີຍ ງຽບຈິດ. ເປີດໃຈຫາຜູ້ໃໝ່ໄປເລີຍແຫຼະ. ບອກທ່ານຜູ້ຊົມໄປເລີຍ ຍັງໂສດ ຍັງອັນນັ້ນຢູ່ ຍັງໂສດ. ນີ້ແຫຼະພີ່ນ້ອງ ຄວາມລັກກໍມັນຕ້ອງໃຊ້ເວລານະຄັບຜົມ ບໍ່ແມ່ນວ່າຜູ້ນັ້ນຜູ້ນີ້ມາຄຸຍກັນ ຄົນສອງຄົນສາມຄົນ ມັນຊິຍຸຕິໄປ ໃຫ້ເລືອກໃຫ້ໄດ້ດັ່ງໃຈ ແບບຕ້ອງເລືອກຜູ້ນັ້ນ ຕ້ອງເຊຍຜູ້ນັ້ນໃຫ້ມັນໄດ້ດັ່ງໃຈ FC ນະຄັບຜົມ ມັນບໍ່ແມ່ນນະຄັບຜົມ. ເຮົາຕ້ອງເບິ່ງນຳໄລຍະຍາວ ໃຜຊິຢືນໄລຍະ ຜູ້ຊາຍຄົນນີ້ມັກຈິງ ຕື້ບໍ່ ໝັ້ນໃຈແບບ ແມ່ນ ສູ້ກັບຜູ້ຊາຍຄົນອື່ນໄດ້ຫັ້ນນະ. ບໍ່ແມ່ນວ່າຊິ ເຮົາບໍ່ສູ້ຜູ້ນັ້ນດອກ ບາງຄົນກໍລົ້ມເລີກໄປກໍມີ. ແມ່ນ ເຮົາບໍ່ສູ້ຜູ້ນີ້ດອກ ບາງຄົນກໍບໍ່ສູ້ຄ່າດອງກໍມີ ແບບນີ້ນະ ກໍລົ້ມເລີກໄປ. ບໍ່ແມ່ນວ່າຊິປະກາດຕູມ ເຮົາຊິແຕ່ງງານກັບຜູ້ນັ້ນຜູ້ນີ້ ມັນຕ້ອງໄດ້ຮັບຄວາມ ສັນທາມະຕິຈາກຜູ້ຫຼັກຜູ້ໃຫຍ່ກ່ອນ ໃຫ້ຄຸຍກັນເປັນເອກະສານກ່ອນ. ສະຫຼຸບແລ້ວນ້ອງຖືກໝັ້ນແລ້ວນີ້ ໂອເຄນະຄັບຜົມ ຈັ່ງໄດ້ຂໍ້ຍຸຕິ ໝັ້ນກັນແລ້ວ. ຊິຕົກລົງກັນແຕ່ງມື້ນັ້ນມື້ນີ້ເທົ່າໃດ ເທົ່າໃດ ແບບໃດ. ແຕ່ວ່ານ້ອງກະ ຕອນທີ່ຄົບກັນ ນ້ອງກະຍັງລໍໃຫ້ຝ່າຍອັນບ່າວດອຍນີ້ໄປຫາພໍ່ແມ່ຢູ່ລາວເລີຍແມ່ນບໍ່? ແມ່ນ. ອ້າຍກໍໄດ້ຍິນຢູ່ ແຕ່ບໍ່ມີໄປ. ກໍໄດ້ຍິນວ່າຊິໄປ ແຕ່ກໍບໍ່ໄດ້ໄປ ແຕ່ວ່າໂທເອົາ ລາວໂທເອົາເນາະ ນ້າສາວລາວໂທໄປເອົາ ລາວຍັງບໍ່ໄດ້ຂ້າມໄປ. ຍັງບໍ່ໄດ້ໄປ ແລ້ວກໍງຽບເລີຍ. ຄັບ ຄືເພິ່ນບາງເທື່ອເພິ່ນກໍຊວນໄປເຮັດບຸນເດ້ ເພິ່ນວ່າໃຫ້ຊວນເພິ່ນໄປເຮັດບຸນ ຜົມກໍບໍ່ກ້າຊວນປານໃດ ຜົມກໍເກງໃຈເນາະ. ນີ້ແຫຼະພີ່ນ້ອງ ຄວາມຮັກນະຄັບຜົມ ກໍຕ້ອງໃຊ້ເວລາພິສູດໃຈກັນ. ບາງຄົນກໍຢາກໃຫ້ຫວັງເຮົາໄປແບບໃດ ເຮົາກໍຍັງບໍ່ຮູ້ນະຄັບ. ຄືອ້າຍໃໝ່ເພິ່ນກໍຄືຊິສະຫຼະສິດແຫຼະ ອ້າຍໃໝ່ເພິ່ນຈັ່ງຊິເລືອກຜູ້ໃໝ່ເດີພີ່ນ້ອງເດີ ໃຫ້ຟັງຊັດເຈນ. ຄືລາວຢາກໄດ້ນ້ອງໃບບົວເລີຍໄດ໋ບາດນີ້ນະ ບາດນີ້ຢາກໄປຄຸຍນ້ອງໃບບົວ. ຄືບ່າວເດດນີ້ກໍບໍ່ຮັບແລ້ວນະຄັບຜົມ. ແມ່ນ ອ້າຍໃໝ່ຊິບໍ່ຮັບພາໄປຄຸຍຜູ້ນັ້ນຜູ້ນີ້ແລ້ວນະຄັບ. ໃຫ້ທາງລຸງປີເຕີເພິ່ນພຸ້ນແຫຼະນະຄັບຜົມ ຖ້າເບິ່ງວ່າເພິ່ນຊິພາຜູ້ໃດມາຄຸຍອ້າຍໃໝ່ນະຄັບຜົມ. ອາດຊິມີທາງພຸ້ນນະຄັບຜົມ ຖ້າຟັງເບິ່ງ ອາດຈະເປັນສາຍທາງພຸ້ນ ສາຍທາງພຸ້ນ ເພາະ ວ່າເຄີຍສະເໜີໃຫ້ລາວໄດ້ ເຄີຍ ມັນມີ ຄົນທີ່ມັກລາວ ມັນມີ FC ແມ່ຍິງເຂົາຕິດຕໍ່ມາເປັນສາວລາວ ແຕ່ໄປເຮັດງານຢູ່ ຢູ່ໄທ ກຸງເທບ ຢູ່ໄທ ໂທມາເວົ້າວ່າ ເຫັນຮູບຮ່າງອ້າຍໃໝ່ເນາະ ເຫັນຄລິບອ້າຍໃໝ່ ຄ່າດອງເຂົາຊິບໍ່ເອົາ ກໍເລີຍເວົ້າວ່າ ລາວກໍຂາດແຄນ ລາວກໍອາຍຸກໍປະມານເກືອບ 30 ແລ້ວເນາະ 30 40 ລາວ 30 30 ລາວກໍເລີຍແບບວ່າຢາກໄດ້ອ້າຍໃໝ່ນີ້ນະ ໃຫ້ຕິດຕໍ່ ແຕ່ອ້າຍໃໝ່ເພິ່ນບໍ່ເອົາ ກໍເລີຍໄປເວົ້າໃຫ້ອ້າຍໃໝ່ຟັງ ອ້າຍໃໝ່ວ່າບໍ່ເອົາ ບໍ່ສົນ ອ້າຍໃໝ່ ບໍ່ແມ່ນວ່າລາວນະ ລາວເລືອກໄດ໋ຕາໃໝ່ ພີ່ນ້ອງເອີຍ ອ້າຍໃໝ່ວ່າອ້ວນໂພດ ເຈົ້າຢ່າວ່າລາວທຳມະດາໄດ໋ ລາວກໍເລືອກຄືກັນນະຄັບຜົມ. ບໍ່ແມ່ນວ່າຜູ້ໃດລາວກໍຊິເອົາໄດ໋. ຄືນ້ອງແພນີ້ກໍ ລາວກໍເລືອກເບິ່ງ ຖ້າເມື່ອລາວ ລາວກໍຊິບໍ່ມັກຫັ້ນແຫຼະ ແພ. ລາວເຫັນຄົນງາມກວ່າເຈົ້າ ລາວກໍຊິໄປເອົາຜູ້ໃໝ່ອັນນີ້ນະ. ຄົນນັ້ນເພິ່ນສູງຍາວອາດລາດນະຄັບຜົມ ນ້ອງໃບບົວນະຄັບຜົມ ລາວຊິມັກຄົນຂາວນະມະ. ອ້າຍໃໝ່ເພິ່ນກໍແບບໃຝ່ຝັນທະເຍີທະຍານເກີນໂຕຫຼາຍ ກໍຄືຊິຜິດຫວັງອີກຕໍ່ໄປ ອ້າຍໃໝ່ ພີ່ນ້ອງເອີຍ. ໄປມັກຄົນງາມກວ່າສາວແພນະຄັບຜົມ ແຕ່ຜົມວ່າສາວແພລະງາມພໍໆກັນນັ້ນແຫຼະ ແຕ່ມັກຄົນລະສະໄຕ ເພິ່ນອາດຊິມັກຄົນຂາວ ຫຼືວ່າແບບໃດແບບໜຶ່ງນະຄັບຜົມ ຄືຊິຜິດຫວັງອີກ ຕາໃໝ່ ບໍ່ຕ້ອງເຊຍກັນໄດ໋ພີ່ນ້ອງ. ມັກຜູ້ສາວ ມັກຜູ້ສາວນ້ອຍກວ່ານີ້ນະຄັບຜົມ. ບໍ່ຕ້ອງເຊຍໃຫ້ມັນເມື່ອຍນະຄັບພີ່ນ້ອງ ບອກຕົງໆເລີຍນະຄັບຜົມ. ແບບເຊຍໃຫ້ຄົນແບບຊິເອົາເພິ່ນ ເພິ່ນກະບໍ່ສົນໃຈຫັ້ນນະ. ບໍ່ຕ້ອງເຊຍໃຫ້ມັນເມື່ອຍແລ້ວ ບ່າວເດດກະຊິຂໍຍຸຕິເລື່ອງລາວອ້າຍໃໝ່ນະຄັບຜົມ ກັບໃນຄລິບນີ້ແຫຼະນະຄັບຜົມພີ່ນ້ອງ. ແລ້ວກະບ່າວດອຍເນາະ ເອົາບົດສະຫຼຸບແລ້ວ ເອົາບົດສະຫຼຸບແລ້ວໃຫ້ນ້ອງຝົນຖາມເພິ່ນນະຄັບຜົມ ສະຖານະຕອນນີ້ເປັນອັນໃດແດ່? ສະຫຼຸບແລ້ວຕອນນີ້ເຫຼືອໃຜ? ບໍ່ເຫຼືອໃຜ ໂສດ. ປະກາດໂຕໂສດໄປເລີຍເນາະ. ໂສດຈ້າ. ກ່ອນໜ້ານີ້ກໍໂສດຢູ່ ແຕ່ພູດເຖິງການຄົບນະຄັບຜົມ. ແມ່ນ ເຮົາເລົ່າເຖິງຄົນທີ່ເຂົ້າມາ ຄົນທີ່ເຂົ້າມາ ຈາກທີ່ບ່າວເດດເພິ່ນຖ່າຍທອດອອກໄປໃຫ້ເບິ່ງວ່າ ບ່າວນີ້ ບ່າວນີ້ມາຈີບນ້ອງແພ ເຮົາກໍໄດ້ແຕ່ຖ່າຍທອດໃຫ້ເບິ່ງ ເລື່ອງຄວາມຮັກກໍໃຫ້ເຂົາສອງຄົນປະສານກັນເອງ. ແລະ ບັດນີ້ ມື້ນີ້ສະຫຼຸບໃຫ້ FC ຟັງ ເພາະວ່າ FC ກະສົງໄສ ແລະກະຢາກຮູ້ວ່າໄປຮອດໃສແລ້ວ ເລື່ອງຄວາມຮັກຂອງນ້ອງແພ ເລື່ອງຂອງຄວາມຮັກຂອງອ້າຍໄມ ເລື່ອງຄວາມຮັກຂອງບ່າວດອຍ ສົມກັນລະບໍ່ ສົມຫວັງລະບໍ່ ໄປຮອດໃສກັນແລ້ວ ເຮົາກະເລີຍໄດ້ມາເວົ້າໃຫ້ຟັງໃນມື້ນີ້ແຫຼະວ່າ ເປັນແນວໃດກັນ ຈາກຕິດຕໍ່ກັນເນາະ. ສະຫຼຸບແລ້ວກະຍັງໂສດ ຍັງບໍ່ມີໃຜ ຈັບຈອງ. ມັນບໍ່ແມ່ນວ່າເຮົາເລືອກຫຼາຍ ມັນມີ FC ຖາມ FC ຄອມເມັນມາວ່າ ນ້ອງແພຄືເລືອກຫຼາຍຄົນແທ້ ມັນໃຜມາກະຄຸຍ ມັນໃຜມາກະຄຸຍ ມັນກະແມ່ນຢູ່ ມັນໃຜມາກະຄຸຍ ແຕ່ເຮົາບໍ່ໄດ້ມາ ເພາະວ່າອັນເຂົາເປັນ FC ເຮົາເດຊະ ຖ້າບໍ່ຄຸຍກະຊິວ່າອີກ ໜ້າກຽດໂພດ ໜ້າກຽດໂພດ. ແມ່ນ ເຮົາກໍຕ້ອງຄຸຍແບບ ມີໄອ້ຄລິບຂອງອ້າຍພິພັດ FC ນ້ອງມີນາ ມາຫາບ່າວເດດມື້ນັ້ນນະ ແຕ່ໃຫ້ນ້ອງແພນັ່ງລົມນັ່ງຄຸຍນຳ ເພາະວ່າກະຄຸຍຖາມສຸກຖາມດິບກັນ. ຄຸຍເປັນພີ່ນ້ອງ FC ພີ່ນ້ອງ ບາງຄົນກໍຮູ້ ແຕ່ບາງຄົນບໍ່ຮູ້ມັ້ງ ຈຶ່ງຖາມມາວ່າ ນ້ອງແພເລືອກຫຼາຍຄົນ ຄືຄຸຍຫຼາຍຄົນແທ້ ບໍ່ເລືອກໃຜສັກທີ. ຍັງບໍ່ມີໃຜຈິງໃຈຊິໃຫ້ເລືອກ ບອກເພິ່ນໄປເລີຍ. ຍັງບໍ່ມີໃຜຈິງໃຈກໍຊິໃຫ້ເລືອກບໍ່? ເຮົາກໍຕ້ອງເບິ່ງກ່ອນວ່າໃຜຈິງໃຈກັບເຮົາ ຈິງຈັງກັບເຮົາ. ເດືອນດຽວກໍໜ້າຊິຮູ້ແລ້ວເນຍ. ອັນນີ້ ຄົບເດືອນແລ້ວເນຍ ຈາກທີ່ຄຸຍມານະ ສອງຄົນສາມຄົນມາ ມັນ ຊິຄົບເດືອນ ແຕ່ເຂົາກໍຫາຍໄປແລ້ວ. ກໍນັ້ນແຫຼະ ກໍມັນກໍພໍຊິຮູ້ແລ້ວ ປະມານເດືອນໜຶ່ງ. ບໍ່ແມ່ນສາມມື້ຊິຮູ້ຈັກກັນ ນິໄສກັນ ແລ້ວກໍໃຫ້ເອົາກັນເລີຍ ມັນບໍ່ເປັນໄປບໍ່ໄດ້. ແບບນີ້ລະ ຕ້ອງໃຊ້ເວລາ. ອັນນີ້ແຫຼະ ເດືອນໜຶ່ງກໍຍັງຮູ້ຈັກເລີຍນີ້ ເກືອບໄດ້ນີ້ນະ ເກືອບເປີດ ເກືອບປິດໃຈ. ຄັນແມ່ນປະກາດວ່າປິດໃຈນີ້ ຄົນນີ້ເສຍຫາຍເລີຍວ່າ ເກືອບທຸ່ມໂຕໃຫ້ເຂົາທາງອີກຝ່າຍໜຶ່ງ ທຸ່ມວ່າມັກ ແລ້ວກະທຸ່ມວ່າຍອມ ຍອມແຕ່ງ ຍອມໃຫ້ມາຂໍ ຍອມໃຫ້ໄປຄຸຍກັບພໍ່ແມ່ຈັ່ງຊີ້ນະ. ແຕ່ເຂົາບໍ່ມາ ຫຼືວ່າເປັນເພາະຫຍັງ ເຮົາກໍຍັງບໍ່ຮູ້ນີ້ ເຮົາກໍບໍ່ຈັກນຳທາງຝ່າຍຜູ້ຊາຍເພິ່ນວ່າ ຄອບຄົວຂອງເພິ່ນເຂົາຄຸຍກັນແບບໃດ. ແຕ່ວ່າກ່ອນໜ້ານີ້ທີ່ຄຸຍກັນມາກະ ນ້ອງແພເພິ່ນກໍເລົ່າໃຫ້ຟັງແລ້ວວ່າ ກໍຄຸຍກັນດີ ແຕ່ມັນຜິດພາດ ຜິດຕົງໃດກະເຮົາກໍຍັງ ບໍ່ຮູ້. ເພິ່ນກໍງຽບໄປເອງເລີຍ. ແມ່ນ. ທີ່ຈິງຄວາມລັກເນາະ ລາວກໍເປັນຜູ້ບ່າວເດ້ ບ່າວດອຍ ລາວກໍອາຍຸ 20 ກວ່າປີເນາະ ກໍຍັງບໍ່ໄດ້ເຖິງກັບເຖົ້າ ຍັງບໍ່ໄດ້ເຖິງກັບອັນນັ້ນ. ທີ່ຈິງຜູ້ບ່າວກັບຜູ້ສາວຄຸຍກັນນີ້ມັນມີສິດ ມີສິດທີ່ຈະແບບຈູນກັນໄດ້ດີຫັ້ນນະ ແຕ່ມັນມາຜິດພາດຕົງທີ່ແບບໃດ ແບບເພາະແບບຜູ້ຫຼັກຜູ້ໃຫຍ່ມາແຊະມາແຍ່ບໍ ມາອາດຈະແຕກກັນ ແຊກແຊງເຂົາ ຖ້າເປັນມືທີສາມເປັນຄົນກຳກັບ ຫຼືວ່າແຊກແຊງ ຖ້າຜູ້ໃຫຍ່ລະບໍ່ດີດອກ. ຖ້າໄປຢູ່ນຳກັນກະຊິມາຜິດນຳເຮົາຫັ້ນນະ ບາງເທື່ອຫະ ເຂົ້າໃຈບໍ່? ມືທີສາມບໍ່ດີໄດ໋ນີ້ນະ ຖ້າໃຫ້ພໍ່ແມ່ ຫຼືວ່າຍາດມາກ່ຽວຂ້ອງ. ແຕ່ທີ່ຈິງອະ ເຖິງຍາດຊິມາຍົວະແຍະສ່ຳໃດ ຖ້າມັກກັນຢູ່ ຖ້າຜູ້ຊາຍມັກກັບແມ່ຍິງກັນຢູ່ນີ້ ມັນກໍໜ້າຊິບໍ່ມີບັນຫາ. ມັນກໍຕ້ອງແບບ ເອົາ ອັນນີ້ອ້າຍຊິຖາມເນາະ ກ່ຽວກັບຄວາມສຳພັນໃນອະນາຄົດຂອງ ເລີ່ມຈາກອ້າຍໄໝ ສົມມຸດວ່າລາວລົບມາງໍມາຄືນດີ ຫຼືວ່າມາຕື້ໃໝ່ນີ້ນະ ເຈົ້າຊິສານຄວາມສຳພັນໃນອະນາຄົດຕໍ່ຢູ່ບໍ່? ບໍ່ ຄືຊິເປັນໄປບໍ່ໄດ້ແລ້ວແຫຼະ. ຂໍຍຸຕິແລ້ວເນາະ. ຂໍຍຸຕິ. ເອົາ ຕໍ່ໄປຄືບ່າວດອຍ ມຸກດາຫານ ເຈົ້າຊິ ສົມມຸດວ່າເຂົາມາຕື້ມາຫຍັງນີ້ ມາສະແດງຄວາມລັກໃໝ່ ສານຄວາມສຳພັນຕໍ່ໄປໃນອະນາຄົດຢູ່ບໍ່? ຄືກັນ ຂໍຍຸຕິ. ເພາະວ່າເບິ່ງກໍຄືຊິເປັນໄປບໍ່ໄດ້ ເພາະວ່າລາວກໍຈັກມັກເຮົາຫຼືບໍ່ ມັກຢູ່ ຄຳວ່າມັກຢູ່ນີ້ ຫຼົບໆຖອຍ ໆ ຫຼົບໆຖອຍໆ ຄືແບບ ບໍ່ພຸ່ງເຕັມໂຕ. ແມ່ນ. ຂໍຖອຍແລ້ວເຮົາກໍດີເນາະ. ຂໍຖອຍ. ຢ້ານ. ກັບມີອັນຜູ້ໃຫຍ່ເພິ່ນມາ ຖ້າມີຜູ້ໃຫຍ່ມາກຳກັບນີ້ ເຮົາກໍບໍ່ຢາກສະໜັບສະໜູນປານໃດນະຄັບຜົມ. ເຄີຍຖາມເດ້ ເວົ້າແລ້ວກໍດີ ເຄີຍຖາມເດ້ ວ່າເຂົາມັກກັນຈິງບໍ່ ຫຼືວ່າເຈົ້າເປັນຄົນແຕ່ງວ່າມັກ ຫຼືວ່າແຕ່ງມາ. ເຄີຍໄດ໋ ອ້າຍກໍດີ. ບາງທີກໍຫັ້ນນະ ແບບໜ້າຂອງອັນອ້າຍດອຍກໍມີແຕ່ແບບຢາກໃຫ້ເຮົາບອກວ່າຮັກອ້າຍດອຍ ຊິເອົາກັນແທ້ບໍ່ ອີ່ຫຍັງຫັ້ນນະ ປະມານນີ້. ຄືແບບຢາກໃຫ້ເຮົາເວົ້າ ໃຫ້ເຮົາແບບທຸ່ມຕົວໃຫ້ອ້າຍດອຍຫຍັງເວົ້າປະມານນີ້. ມັນກໍນະ ມັນກໍເສຍຫາຍໄປອີກແລ້ວເນາະ. ແຕ່ເຈົ້າກໍ ທັງໆທີ່ຫຼານລາວເອງ ລາວກໍໜ້າຊິບອກວ່າ ກໍຕ້ອງຄຸຍຫຍັງປະມານນີ້. ແຕ່ເຈົ້າກໍເຄີຍເວົ້າວ່າໃຫ້ໄປຖາມພໍ່ແມ່. ແມ່ນ. ຮອດຊິໃຫ້ອ້າຍພາໄປຫາເຮືອນລາວພຸ້ນໄດ໋ມື້ນະ. ໄປເບິ່ງເຮືອນເບິ່ງ ໄປເບິ່ງເຮືອນເບິ່ງຊານເພິ່ນຢູ່ມຸກດາຫານພຸ້ນໄດ໋ ພີ່ນ້ອງເອີຍ. ແຕ່ກໍບໍ່ໄດ້ໄປ. ບໍ່ໄດ້ໄປນະ ອັນນີ້ກ່ອນນະຄັບຜົມ. ວ່າຊິຢູ່ໄດ້ບໍ່ ໄດ້ບໍ່ນະ. ເອົາ ຕໍ່ໄປເຮົາເປີດໃຈໃໝ່ເນາະ. ເອົາ ໃຫ້ບອກທ່ານຜູ້ຊົມ ຖາມເລື່ອງລາວເຈົ້າໃໝ່ນະຄັບຜົມ. ນ້ອງແພນະຄັບຜົມ ອາຍຸເທົ່າໃດ? ອາຍຸ 18. 18 ຕອນນີ້ຍັງໂສດເນາະ? ໂສດ. ຢູ່ບ້ານໃດ ເມືອງໃດ? ຢູ່ບ້ານກະລອງເໜືອ ເມືອງພະລານໄຊ ແຂວງສະຫວັນນະເຂດ. ແຂວງສະຫວັນນະເຂດ. ເຮືອນຊານມີພີ່ນ້ອງນຳກັນຈັກຄົນ? ຢູ່ເຮືອນມີຫົກຄົນ. ຕອນນີ້ຢູ່ຫົກຄົນ ຄອບຄົວໃຫຍ່ ຈາກທີ່ເຄີຍຖ່າຍທອດມາໃຫ້ເບິ່ງຫັ້ນ ແມ່ນ ຢູ່ກັນຄົບ ໄປເບິ່ງຄລິບຫຼັງກໍໄດ້ພີ່ນ້ອງ. ທັງພໍ່ທັງແມ່. ມີອາຊີບຫຍັງ? ອາຊີບເຮັດນາ. ເຮັດໄຮ່ເຮັດນາເນາະ. ເຈົ້າມີໜ້າທີ່ຫຍັງເຮັດໄຮ່ເຮັດນາ? ໄຖນາ ຂ້ານາ ດຳນາ ເຮັດທຸກຢ່າງ. ເຮັດທຸກຢ່າງເນາະ. ໄດ້ໝົດ. ສຳເລັດໄດ້ຜົວກໍຊ່ອຍລ້ຽງດູໄດ້ແມ່ນບໍ່? ໄດ້. ນີ້ລະຄັບຜົມ ເລື່ອງລາວ ພໍຄ່າວໆ ໄປເບິ່ງຄລິບຫຼັງໄດ້ເດີພີ່ນ້ອງເດີ. ເອົາ ມື້ນີ້ກໍຢາກໃຫ້ນ້ອງຝາກເຖິງ FC ນະຄັບຜົມ ທີ່ຄອຍຕິດຕາມນ້ອງ ໃຫ້ຮັກໃຫ້ແພງ. ເອົາ ຝາກ FC ທຸກຄົນເປັນກຳລັງແຮງໃຈໃຫ້ແດ່ເດີ. ຄືເກົ່າ. ໃຫ້ຮັກໃຫ້ແພງ ໃຫ້ຮັກໃຫ້ແພງຄືເກົ່າ ໃຫ້ຕິດຕາມຄືເກົ່າ ໃຫ້ກົດໄລກົດແຊຄືເກົ່າ. ຄັບ ສັກມື້ເຮົາກໍຊິປະສົບຄວາມສຳເລັດໃນເລື່ອງລາວຄວາມລັກຂອງເຮົາ ຫຼືວ່າຜູ້ທີ່ມາຊ່ອຍຄອບຄົວເຮົາເນາະ ໃນວັນຂ້າງໜ້າ. ເອົາ ມື້ນີ້ກໍຂໍກ່າວຄຳວ່າສຸກສະບາຍດີ ຢູ່ດີມີແຮງ ກິນເຂົ້າແຊບ ນອນຫຼັບ ສະບາຍດີ. ສະບາຍດີ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ